ຄວາມໝາຍ ເອົາ ມອບແລ້ວ ຂໍສຽງຕົບມືເປັນກຽດອີກເທື່ອໜຶ່ງ. ແລ້ວພວກເຮົາຕິດຕາມເບິ່ງຂະບວນຂອງຊ້າງຈຳພວກນີ້ແລ້ວ ກໍຄິດວ່າໂຕຂອງຊ້າງເອງກໍຄືຊິມີຄວາມສຸກນະ ເພາະວ່າເບິ່ງທ່າທີກິລິຍາມາລະຍາດ ກໍຖືວ່າເບີກບານມ່ວນຊື່ນ ຄັນແມ່ນຄົນເຮົາກໍຍິ້ມແຍ້ມແຈ່ມໃສ ໂດຍເບິ່ງໜ້າຕາ. ໃນພາຍຫຼັງມອບຊ່ອດອກໄມ້ໃຫ້ຜູ້ແທນ ແລ້ວກໍມີຂອງຂວັນມອບໃຫ້ອີກ ລາງວັນກໍຄືອ້ອຍ ຫຼືວ່າກ້ວຍ ທີ່ເປັນອາຫານສັດ ທີ່ເປັນອາຫານຂອງຊ້າງ. ຖືວ່າສຳເລັດເສັດສິ້ນໄປແລ້ວ ກ່ຽວກັບລາຍການມອບຊ່ອດອກໄມ້ໃຫ້ແກ່ທາງທ່ານຜູ້ແທນ. ຕອນນີ້ຕ້ອງກັບໄປຢູ່ປະຈຳທີ່ ແລ້ວກໍຊິເປັນການອີກສາມເທື່ອ. ໂອ້ ຍັງມີອີກຕື່ມເທື່ອໜຶ່ງ. ໂອ້ ອັນນີ້ຖືວ່າເປັນຄັ້ງທີສາມ. ຕອນນີ້ແມ່ນນາງສາວພວມຈັບຊ່ອດອກໄມ້ມາໃຫ້ຊ້າງຄຳຮູ້ ກຽມຈະມອບຊ່ອດອກໄມ້ໃຫ້ບັນດາທ່ານແຂກ. ຂໍທາງແດ່ ຂໍທາງແດ່. ຂອບອົກຂອບໃຈເດີ ໂອ້ຍ ຄຳຮຸຍ ນັ້ນເຫັນບໍ່ ກັບສູ່ສະຖານທີ່ກັນໄປແລ້ວ. ອັນນັ້ນຖືວ່າເປັນລາຍການມອບຊ່ອດອກໄມ້ໃຫ້ແກ່ທ່ານຜູ້ແທນ. ລາຍການຕໍ່ໄປຈະເປັນລາຍການທີສີ່ ເປັນກິດຈະກຳກິລາກາຍະກຳ ຄືຊ້າງຈະມາຢືນ ແລ້ວຍົກສອງຂາໜ້າ ມີຢູ່ຈຳນວນສີ່ໂຕ. ເຈົ້າ ມີນາງມຸກດາວັນ ແລ້ວກະທ້າວໄພຄຳມິ່ງ ທ້າວດໍຄູນເມືອງ ແລະ ນາງບົວສີ. For the next performance, four of elephants will be standing upright on their front legs. ສຳລັບກິດຈະກຳຊ້າງໃນປີນີ້ ກໍຖືວ່າມີຫຼາຍກວ່າປີກາຍເນາະ ມີຈຳນວນຢູ່ 36 ລາຍການ ແຕ່ວ່າຈະນຳມາສະແດງມື້ນີ້ມີຢູ່ 20 ລາຍການ. ເຫຼືອຈາກນັ້ນພວກເຮົາກໍຈະເອົາໄວ້ສະແດງແຕ່ລະວັນໃຫ້ບັນດານັກທ່ອງທ່ຽວ ຫຼືວ່າແຂກທີ່ເຂົ້າມາຮ່ວມງານ ຈະໄດ້ຕິດຕາມຊົມຈົນຮອດວັນທີ 22 ເນາະ ພວກເຮົາມີລາຍການ ແຕ່ລະລາຍການຂອງຊ້າງກຽມໄວ້ໃຫ້ພວກທ່ານໄດ້ຊົມ. ນອກຈາກນັ້ນ ຊິເປັນການຂີ່ຊ້າງອ້ອມເມືອງບໍ່ ຫຼືວ່າອ້ອມສະຖານທີ່ກໍບໍ່ມີບັນຫາ. ອ້າວ ຢູ່ໃນທ່ານີ້ໝາຍຄວາມວ່າຫ້າ ຢືນແລ້ວຍົກສອງຂາໜ້າ. ຈາກການຝຶກຊ້ອມມາ ດຽວພວກເຮົາຈະເຫັນ ເນາະ ກ່ອນຈະເຂົ້າກິດຈະກຳ ເພິ່ນກໍມີການຄຳນັບວ່າຊັ້ນສາ. ຖ້າຢືນຍົກສອງຂາໜ້າ ມີສີ່ໂຕ. ເລີ່ມປະຕິບັດແລ້ວນີ້ ເຫັນບໍ່ ທີ່ເຮົາໄດ້ເຫັນພາບງາມໆແບບຊີ້ແຫຼະເນາະ ແຕ່ວ່າຕ້ອງໄດ້ໃຊ້ພະລະກຳລັງ. ທ່ານີ້ນີ້ກໍຍັງບໍ່ໜັກໜາປານໃດສຳລັບການໃຊ້ກຳລັງ. ແລະຕໍ່ໄປທ່ານຈະໄດ້ຮັບຊົມ ທ່າຢືນປິ່ນໜ້າເຂົ້າຫາກັນ ຍົກສອງຂາໜ້າ ມີຈຳນວນສາມໂຕ. ຕອນນີ້ແມ່ນຊ້າງຄຳຮູ້ພວມຍົກສອງຂາໜ້າຕໍ່ແຖວ. ສຳເລັດເສັດສິ້ນກັນໄປແລ້ວ ສຳລັບທ່າຢືນຍົກສອງຂາໜ້ານະ. ຕໍ່ໄປຈະເປັນທ່າຢືນປິ່ນໜ້າເຂົ້າຫາກັນ ມີຈຳນວນຊ້າງຢູ່ສາມໂຕ. And the next program is the three of elephants would be turning their faces toward each other and pointing their front legs upright. ພາຍຫຼັງທີ່ສຳເລັດຢູ່ໃນທ່າປິ່ນໜ້າເຂົ້າຫາກັນແລ້ວ ກໍຍັງຊິມີທ່າປິ່ນຫຼັງເຂົ້າຫາກັນອີກໃນທ່າຕໍ່ໄປ. And for the next program, three of them would be standing and turning backward to each other. ເອົາ ເກັ່ງຫຼາຍ ຂໍສຽງຕົບມືຊົມເຊີຍແດ່. ແລະຕໍ່ໄປແມ່ນທ່ານັ່ງຍົກສອງຂາໜ້າ. Next, elephants will sit down and point their front legs upright. ສຳລັບທ່ານີ້ຈະໄດ້ເອົາມາເພີ່ມອີກຕົວໜຶ່ງເປັນສີ່ເນາະ ຫຼັງຈາກທ່າທີ່ຜ່ານມາແລ້ວມີສາມ ແຕ່ວ່າທ່ານີ້ຈະມີສີ່. ຍອດ ຍອດ ໄອ້ຫ້ອງ ຍອດ. ເຂົ້າມໍຫຼາຍເດີ ເຂົ້າມໍຫຼາຍເດີ. ເອົາລະ ເລີ່ມປະຕິບັດ. ນີ້ທ່ານີ້ກໍຖືວ່າເປັນທ່າທີ່ສວຍສົດງົດງາມອີກທ່າໜຶ່ງ ທີ່ສ້າງມີຄວາມສຳນຶກຮູ້ສຶກຄິດໄດ້ວ່າ ອັນນີ້ແມ່ນຈັງຫວະທ່ານັ່ງ ທ່າລາວຂຶ້ນເອງ ແຕ່ວ່າເຮົາເບິ່ງແລ້ວກໍຖືວ່າເປັນທ່າທີ່ສວຍສົດງົດງາມນະ. ຜ່ານມາເຮົາບໍ່ເຄີຍເຫັນໂຕສັດ ຫຼືວ່າຊ້າງນັ່ງໂດຍຕົວເອງໄດ້ຈັກເທື່ອ ຕ້ອງໄດ້ຜ່ານການຝຶກຊ້ອມນະ. ອັນນີ້ຈາກການທ່ານັ່ງແລ້ວກໍຍົກສອງຂາໜ້າ. ນັ່ງແລ້ວກໍບໍ່ໄປແລ້ວນະ. ສຸດຍອດນະ. ເບິ່ງລີລາແລ້ວກໍຄືວ່າມີຄວາມສຸກ ໄດ້ອາຫານເຂົ້າສູ່ປາກແດ່ ແລະ ທຳການກິດຈະກຳໃຫ້ບັນດາຜູ້ຊົມໄດ້ເບິ່ງແດ່ ກໍຕ້ອງຊິແມ່ນຮູ້ສຶກວ່າຈັ່ງຊີ້ແຫຼະນະ. ຄັນວ່າເປັນຄົນເຮົາກໍຄືວ່າເດັກເນາະ ເພາະວ່າປັດຈຸບັນພວກນີ້ນີ້ອາຍຸມີແຕ່ພຽງ 5 6 7 ປີ 3 ປີກໍມີນະ. ເສັດສິ້ນກັນໄປແລ້ວ ຢູ່ໃນທ່ານີ້. ທ່ານີ້ຈະປິ່ນໜ້າເຂົ້າໃສ່ກັນ.